ໂອ້ ຫັ້ນວ່າເຮືອນເຂົາ. ໂອ້ ພາທຸກຄົນເບິ່ງ ນີ້ເຂົາເຈົ້າເຮັດເສັ້ນເຝີຂາຍ. ສະບາຍດີກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ທີ່ທາງໂຄ້ງເຂດໂຮງຮຽນເຕັກນິກລາວເຢຍລະມັນ. ມື້ນີ້ກະໄດ້ມາສົ່ງລູກຄ້າທາງນີ້ທຸກຄົນ ແຖວເຂດທົ່ງກາງ ໂຊກປາຫຼວງ ແຖວນີ້. ພາທຸກຄົນເບິ່ງບັນຍາກາດແຖວນີ້ໜ້ອຍໜຶ່ງ ແລ້ວກະຊິພາທຸກຄົນໄປກິນເຝີເຈລາເນາະ ເຝີຖ້ວຍໃຫຍ່ ເຂດວັດນາ. ໄປເບິ່ງກັນໃນຊ່ວງນ້ຳມັນແພງແບບນີ້ ລາຄາເຝີຂຶ້ນແລ້ວຫຼືບໍ່? ເຄີຍໄປເທື່ອໜຶ່ງເນາະ ຄົນຫຼາຍໆ. ດຽວຊິພາທຸກຄົນໄປເບິ່ງ ເທື່ອນີ້ຄົນຊິຫຼາຍຄືເກົ່າບໍ່? ໃນສະພາບເສດຖະກິດຈັ່ງຊີ້ເນາະ ນ້ຳມັນເລີ່ມຂາດແຄນ ຫຼາຍໆປ້ຳເລີ່ມບໍ່ມີນ້ຳມັນແລ້ວທຸກຄົນ. ມາບາງທີນີ້ຖືວ່າລົດຕິດຍາວເລີຍຢູ່ແຖວຫົວຂົວ ຖ້າໃສ່ນ້ຳມັນ. ສະຖານທູດຍີ່ປຸ່ນ. ດອນປ່າໄມ້ໂພນທັນ. ພາທຸກຄົນລ້ຽວຂວາ. ຫຼາຍປ້ຳກໍເລີ່ມຂາດນ້ຳມັນທຸກຄົນ. ຕອນເຊົ້ານີ້ກາຍມາທາງຫົວຂົວ ໂອ້ ປ້ຳນັ້ນມີນ້ຳມັນ ຄົນເຕັມ ລົດລຽນແຖວຕໍ່ຄິວ ເຕັມໜ້າປ້ຳ ລົດຈັກກໍເຕັມ ຍາວເປັນກິໂລພຸ້ນເນາະ ລົດອັນນັ້ນຕໍ່ຄິວ. ທາງຊ້າຍມືເຮົາເປັນເດີ່ນເຕະບານອາຣີນາ. ບໍ່ຈື່ຊອຍປານໃດ ໄປທາງໜ້າ. ບໍ່ໄດ້ມາເຂດນີ້ກໍດົນເຕີບ. ການຫຍັງວະ? ດຽວ ເຝີຖ້ວຍໃຫຍ່ ເວລາ ເຂດວັດນາກເນາະທຸກຄົນ. ແລ່ນລົດມາຈາກຫົວຂົວມາສົ່ງລູກຄ້າຢູ່ແຖວເຂດນີ້ ໄດ້ເງິນ 68 ພັນ ພໍຄ່າເຝີຢູ່. ກິນເຝີເລີຍ ບໍ່ທັນກິນເຂົ້າເຊົ້າ. ມີວັດນາກເນາະທຸກຄົນ. ດຽວ ຽວພາຂີ່ເຂົ້າໄປຊົມວັດນາກກັນໜ້ອຍໜຶ່ງທຸກຄົນ ແລ້ວອອກໄປກິນເຝີເຈລາ. ວັດນາກໃຫຍ່ ກໍມີນາກໃຫຍ່ເນາະທຸກຄົນ. ນີ້ ເປັນບຸນທີ່ໄດ້ມາຂໍພອນ. ເປັນບຸນທີ່ໄດ້ມາຂໍພອນ. ມີພະຍານາກ ຄັນຕາມຊື່ກໍຊິແມ່ນປູ່ສີສັດຕະນາກກັບປູ່ສີສຸດໂທເນາະທຸກຄົນ. ທາງນັ້ນກໍຊິມີເຈດີ ຫຼືວ່າເປັນພະທາດເກົ່າແກ່ ມີຄັນໄດຂຶ້ນໄປທຸກຄົນ. ດຽວພາຂີ່ອອກເບິ່ງວັດ ແລ້ວອອກໄປກິນເຝີ. ສະອາດລົມລື່ນ ຈົດໝາຍເພິ່ນໝົດ. ທາງໃນກໍເປັນຕົ້ນຈຳປາ ເປັນ ເປັນຕົ້ນຄູນ. ເນາະ ສຳລັບຜູ້ໃດຢາກມາໄຫວ້ຂໍພອນ. ດຽວໄປກິນເຝີກັນທຸກຄົນບັດນີ້ ພາຊົມວັດກັນໜ້ອຍໜຶ່ງ ໄປກິນເຝີກັນເນາະ ກິນເຝີຖ້ວຍໃຫຍ່ ເຝີແຊບ. ໄປທາງນັ້ນ. ໂຮງແຮມສຸພັດຕາເນາະ ເປັນໂຮງແຮມໃຫຍ່. ຊິອອກໜ້າ ໃສລະວະ ມາຜິດຊອຍ. ນີ້ເຝີເຈລາ ອ້ອມນີ້ ໂອ້ ຄືມາໝາຫຼາຍແທ້ ຕາຢ້ານແທ້. ຊິມາ ອອກມາໜ້າວັດນີ້. ດຽວເຂົ້າໄປເບິ່ງຄົນຫຼາຍບໍ່. ເຝີດັງ ເຝີເຈລາ. ເຮົາມາຕອນນີ້ປະມານ 9 ໂມງ 9 ໂມງປາຍ. ງຽບແທ້ ປິດບໍ່? ຮ້ານເປີດຢູ່ ງຽບແທ້. ມັນເປີດປະຕູ. ໂອ້ ອັນອັດປະຕູແລ້ວບໍ່ເປີດ. ເພິ່ນເຮົາກໍເປີດວ່າ ຄືງຽບໆແທ້. ເພາະວ່າເປີດແລ້ວແມ່ນພວກເຮົາເປີດ ຄັນບໍ່ແລ້ວອັດຂອງທະຫານເດ້. ໄດ້ນີ້ ດຽວພາເບິ່ງກ່ອນ. ເຝີຊຽງຂວາງວະນີ້. ໂອ້ ຫັ້ນວ່າເຮືອນເຂົາ. ໂອ້ ພາທຸກຄົນເບິ່ງ ນີ້ເຂົາເຈົ້າເຮັດເສັ້ນເຝີຂາຍ ທະຫານເຂົາເຈົ້າເຮັດ. ໂອ້ ເປັນແຜ່ນໃຫຍ່ເລີຍ ເຕັມເລີຍ. ເຝີຂອງທະຫານ. ເສັ້ນເຝີ ເຂົາຕາກແຫ້ງແລ້ວເຂົາເຈົ້າກໍເອົາໄປສີເນາະ ໄປຕັດ. ເຝີເຂົາເຈົ້າເຮັດເປັນຄອບຄົວບໍ່? ຂອງຄອບຄົວບໍ່ ຫຼືວ່າເຂົາເປັນຂອງກົມກອງເຂົາ? ກົມກອງທະຫານ. ກົມກອງທະຫານເນາະ. ກອງຜະລິດເຂົ້າ. ໂອ້ ເຂົາຜະລິດ ເພາະວ່າໂຮງງານແມ່ນຫວຽດນາມຊ່ອຍລັດຖະບານລາວ. ໂອ້ ທຳການຜະລິດ. ກົມຜະລິດສະບຽງເຂົາເນາະ. ແມ່ນ. ນີ້ມາກິນເຝີທຸກຄົນ. ມື້ນີ້ຄົນງຽບແທ້ ເພາະວ່າເຮົາມາແຕ່ເຊົ້າເນາະ. ປົກກະຕິກະຄົນຊິມາປະມານ 10 ໂມງ. ໂອ້ ນ້ຳໝໍ້ເດືອດເລີຍ. ເຝີແດ່ ຖ້ວຍໜ້ອຍເດີ. ລວກເສັ້ນລວກຕອນເລີຍບໍ່? ຮະ? ລວກເສັ້ນລວກຕອນເລີຍບໍ່? ໂດຍ ລວກເລີຍ. ກິນນີ້ ຄົນໜ້ອຍມັນ. ອໍ ພຸ້ນລະ ຊ່ວງເລີກການ ຄົນຊິມາກິນຫຼາຍ. ນີ້ເຮົາມາແຕ່ເຊົ້າເນາະ ມາແຕ່ເຊົ້າ. ເຮົາມາຊຸດກ່ອນຈົນບໍ່ມີບ່ອນນັ່ງເນາະ. ຖ້າມາຊ່ວງທ່ຽງນີ້ບໍ່ມີບ່ອນນັ່ງເລີຍເດ້. ຄົນເຕັມຄຶກຄື້ນເລີຍ. ໂອ້ ໜ້າຕາເຝີ ຖ້ວຍນ້ອຍ. ຕອນເຮົາມາກິນຖ້ວຍ 45 ເນາະ ຖ້ວຍໃຫຍ່ 50. ບໍ່ຮູ້ວ່າເພິ່ນຂຶ້ນລາຄາແລ້ວຫຼືຍັງ. ດຽວກ່ອນ ຊິມເບິ່ງ. ແຊບຄືເກົ່າ ແຊບໆ. ຕອນກໍຫຼາຍອີກ. ດຽວໄປເອົາຜັກກ່ອນ ຜັກຈະວ່າຜັກບຸບເຟເນາະ ເສີບເອງ. ໄປເອົາຜັກກ່ອນທຸກຄົນ. ຜັກກະບໍລິການເອງເລີຍເນາະ ກະຊິມີໝາກແຕງດອງຫຍັງຕ່າງໆ ກັບ ແລ້ວກະເປັນສຸກີ້ ແຈ່ວສຸກີ້ ແລ້ວເຮົາກະຊິເອົາແຕ່ ກິນກັນທຸກຄົນ. ອງແຊບບໍ່ຕ້ອງປຸງຫຼາຍ ບໍ່ຕ້ອງປຸງຫຼາຍກໍແຊບແລ້ວ. ນີ້ຂອງແຊບບໍ່ຕ້ອງປຸງຫຼາຍທຸກຄົນ. ແຊບຈ້ະ. ຈ້ຳກະປິ ຄຸຍກະປິ. ລາຄາເກົ່າເນາະ ລາຄາເກົ່າ. ຖ້ວຍນ້ອຍ 45 ຖ້ວຍໃຫຍ່ 50 ຖ້ວຍກາງ 50 ຖ້ວຍໃຫຍ່ 60 ນະ. ກະຊິປະມານນີ້ເດີທຸກຄົນ ສຳລັບໃນຄລິບນີ້. ກັບເນາະ ບາດນີ້ຫາອໍເດີຕໍ່ ກັບເມືອເຝົ້າຮ້ານເຮົາ.